ບາຍດີ. ພວກນ້ອງແມ່ນນັກສຶກສາມາຈາກສະຖາບັນການທະນາຄານ ສາຍການທະນາຄານ ຫ້ອງ BB318. ຂ້າພະເຈົ້າເອງມີຊື່ວ່າ ນາງນ້ຳຝົນ ລໍວົງສີ. ຂ້າພະເຈົ້າມີຊື່ວ່າ ນາງອະນຸສອນ ພົມມະຈັນ. ນ້ອງມີຊື່ວ່າ ແສງພະຈັນ ລຸນນະລາດ. ນ້ອງມີຊື່ວ່າ ນາງປາດຖະໜາ ອັງມາສາ. ມື້ນີ້ພວກເຮົາຈະມາອະທິບາຍກ່ຽວກັບການຈັດຊັ້ນໜີ້ໃນວິຊາບັນຊີການທະນາຄານ, ເຊິ່ງການຈັດຊັ້ນໜີ້ໃນຂໍ້ນີ້ຈະມີຢູ່ສາມປະເພດຄື ໜີ້ປົກກະຕິ, ໜີ້ຄວນເອົາໃຈໃສ່ ແລະ ໜີ້ຕ່ຳກວ່າມາດຕະຖານ. ຈະເປັນແນວໃດນັ້ນ ຂໍເຊີນທຸກທ່ານຮັບຊົມ ແລະ ຮັບຟັງກັນເລີຍ. ໃຫ້ບັນທຶກບັນຊີຢູ່ທະນາຄານສົ່ງເສີມກະສິກຳສຳນັກງານໃຫຍ່ ກ່ຽວກັບເງິນໃຫ້ກູ້ຢືມແກ່ລູກຄ້າດັ່ງນີ້. ວັນທີ 1 ເດືອນ 3 ປີ 2015 ທະນາຄານໄດ້ອະນຸມັດສິນເຊື່ອ SME ແກ່ນາງ ຫອມມາລາ ໃນວົງເງິນ 50 ລ້ານກີບ ເພື່ອເປັນທຶນໃນການປະກອບທຸລະກິດຜະລິດນ້ຳຫອມຈຳປາລາວ ສົ່ງອອກໄປຕ່າງປະເທດ, ປະເພດເງິນກູ້ຢືມໄລຍະສັ້ນ 3 ເດືອນ ແລະ ທະນາຄານກໍໄດ້ຮັບຫຼັກຊັບຄ້ຳປະກັນ ໃບຢັ້ງຢືນເງິນຝາກມີກຳນົດມູນຄ່າ 100 ລ້ານກີບ ຈາກຜູ້ກ່ຽວໃນວັນນີ້. ຮູ້ວ່າອັດຕາດອກເບ້ຍເງິນກູ້ 18% ຕໍ່ປີ, ຊຳລະດອກເບ້ຍທຸກໆວັນທີ 1 ຂອງເດືອນຖັດໄປ ແລະ ຕົ້ນທຶນຜ່ອນຊຳລະຕາມເງື່ອນໄຂຕົວຈິງ. ສັນຍາສິ້ນສຸດໃນວັນທີ 1 ເດືອນ 6 ປີ 2015. ວັນທີ 1 ເດືອນ 3 ປີ 2015 ມື້ທີ່ທະນາຄານອະນຸມັດ ຈົດໜີ້ບັນຊີ 9101240 ຄູ່ກັບບັນຊີ 9810124 ຈຳນວນ 50 ລ້ານກີບ ແລະ ເມື່ອໄດ້ຮັບຫຼັກຊັບຄ້ຳປະກັນຈາກລູກຄ້າ ຈົດໜີ້ບັນຊີ 9810220 ຄູ່ກັບບັນຊີ 910220 ຈຳນວນ 100 ລ້ານກີບ. ວັນທີ 2 ເດືອນ 3 ປີ 2015 ທະນາຄານໄດ້ຮັບຄ່າທຳນຽມໃນການອະນຸມັດສິນເຊື່ອດັ່ງກ່າວຈາກນາງ ຫອມມາລາ ເປັນເງິນສົດຈຳນວນ 200,000 ກີບ ແລະ ຈ່າຍເງິນໃຫ້ກູ້ຢືມຕາມວົງເງິນທີ່ໄດ້ອະນຸມັດ ໂດຍການໂອນເຂົ້າບັນຊີເງິນຝາກກະແສລາຍວັນຂອງຜູ້ກ່ຽວທີ່ໄດ້ເປີດຢູ່ນຳທະນາຄານຂອງຕົນ. ໄດ້ຮັບຄ່າທຳນຽມ, ເຮົາຈົດໜີ້ບັນຊີເງິນສົດ ແລະ ຈົດມີບັນຊີລາຍຮັບຄ່າທຳນຽມຈຳນວນ 200,000 ກີບ. ຕໍ່ມາ, ທະນາຄານໄດ້ຈ່າຍເງິນກູ້ຢືມໃຫ້ແກ່ລູກຄ້າ, ຈົດໜີ້ບັນຊີສິນເຊື່ອເພື່ອການສົ່ງອອກ ແລະ ມີບັນຊີເງິນຝາກກະແສລາຍວັນຂອງລູກຄ້າທີ່ຢູ່ນຳຕົນຈຳນວນ 50 ລ້ານກີບ. ຕໍ່ມາ, ລ້າງບັນຊີນອກໃບສະຫຼຸບຊັບສົມບັດ ໂດຍຈົດໜີ້ບັນຊີ 9810124 ຄູ່ກັບບັນຊີ 1901240 ຈຳນວນ 50 ລ້ານກີບ ແລະ ຫັກເງິນແຮ່ເພື່ອຄວາມສ່ຽງໃນການກູ້ຢືມ ໂດຍວິທີຄິດໄລ່ແມ່ນເອົາ 50 ລ້ານກີບຄູນໃຫ້ 0.5% ຈະເທົ່າກັບ 250,000 ກີບ, ເຊິ່ງ 0.5% ແມ່ນອີງຕາມລະບຽບການທີ່ທະນາຄານກາງໄດ້ກຳນົດໄວ້. ໂດຍຈົດໜີ້ບັນຊີລາຍຈ່າຍເງິນແຮ່ ແລະ ມີບັນຊີເງິນແຮ່ໃຫ້ກູ້ຢືມແກ່ລູກຄ້າຈຳນວນ 250,000 ກີບ. ວັນທີ 31 ທະນາຄານໄດ້ຄິດໄລ່ ແລະ ບັນທຶກດອກເບ້ຍເຂົ້າເປັນລາຍຮັບຂອງເດືອນ, ໂດຍວິທີການຄິດໄລ່ແມ່ນເອົາຈຳນວນເງິນ 50 ລ້ານກີບ ຄູນໃຫ້ 18% ຄູນໃຫ້ຈຳນວນວັນ 30 ວັນ ຫານໃຫ້ 360 ຈະເທົ່າກັບ 750,000 ກີບ. ເຊິ່ງການຄິດໄລ່ຈຳນວນວັນແມ່ນຈະເລີ່ມຄິດໄລ່ຕັ້ງແຕ່ມື້ທີ່ທະນາຄານໄດ້ມອບເງິນໃຫ້ແກ່ລູກຄ້າ, ເຊິ່ງແມ່ນວັນທີ 2 ແລະ ການບັນທຶກບັນຊີແມ່ນຈົດໜີ້ບັນຊີດອກເບ້ຍເງິນໃຫ້ກູ້ຢືມແກ່ລູກຄ້າ ແລະ ຈົດມີບັນຊີລາຍຮັບດອກເບ້ຍຈຳນວນ 750,000 ກີບ. ວັນທີ 1 ເດືອນ 4 ລູກຄ້າໄດ້ນຳເງິນສົດມາຊຳລະດອກເບ້ຍເງິນກູ້ຢືມຂອງເດືອນ 3 ເຊິ່ງການບັນທຶກບັນຊີກໍຄືຈົດໜີ້ບັນຊີເງິນສົດ ແລະ ມີບັນຊີດອກເບ້ຍເງິນໃຫ້ກູ້ຢືມແກ່ລູກຄ້າຈຳນວນ 750,000 ກີບ. ວັນທີ 30 ເດືອນ 4 ທະນາຄານໄດ້ຄິດໄລ່ ແລະ ບັນທຶກດອກເບ້ຍຄ້າງຮັບເຂົ້າເປັນລາຍຮັບຂອງເດືອນ ໂດຍຈົດໜີ້ບັນຊີດອກເບ້ຍເງິນໃຫ້ກູ້ຢືມແກ່ລູກຄ້າ ແລະ ຈົດມີບັນຊີລາຍຮັບດອກເບ້ຍຈຳນວນ 750,000 ກີບ. ວັນທີ 31 ເດືອນ 5 ປີ 2015 ທະນາຄານໄດ້ຄິດໄລ່ ແລະ ບັນທຶກດອກເບ້ຍຄ້າງຮັບເຂົ້າເປັນລາຍຮັບຂອງເດືອນ ແລະ ເຫັນດີໂອນໜີ້ປົກກະຕິຂອງນາງ ຫອມມາລາ ໄປເປັນໜີ້ຄວນເອົາໃຈໃສ່. ວິທີການຄິດໄລ່ດອກເບ້ຍຄືເອົາ 50 ລ້ານກີບຄູນ 18% ຄູນໃຫ້ຈຳນວນວັນ 31 ວັນ ຫານໃຫ້ 360 ເທົ່າກັບ 775,000 ກີບ. ການບັນທຶກບັນຊີແມ່ນຈົດໜີ້ບັນຊີດອກເບ້ຍເງິນໃຫ້ກູ້ຢືມແກ່ລູກຄ້າ ແລະ ມີບັນຊີລາຍຮັບດອກເບ້ຍຈຳນວນ 775,000 ກີບ. ຕໍ່ມາ ການໂອນຕົ້ນທຶນໜີ້ປົກກະຕິໄປເປັນໜີ້ຄວນເອົາໃຈໃສ່, ໂດຍເຫດຜົນໃນການໂອນກໍຄື ລູກຄ້າບໍ່ມາຊຳລະດອກເບ້ຍເປັນເວລາ 1 ເດືອນຂຶ້ນໄປ ແຕ່ບໍ່ເກີນ 3 ເດືອນ. ການບັນທຶກບັນຊີແມ່ນຈົດໜີ້ບັນຊີໜີ້ຄວນເອົາໃຈໃສ່ ແລະ ຈົດມີບັນຊີສິນເຊື່ອເພື່ອການສົ່ງອອກຈຳນວນ 50 ລ້ານກີບ. ຕໍ່ມາ ການໂອນດອກເບ້ຍໄປເປັນດອກເບ້ຍຄ້າງຮັບ ໂດຍເອົາຈຳນວນເງິນດອກເບ້ຍຂອງເດືອນ 4 ບວກໃຫ້ຈຳນວນເງິນດອກເບ້ຍຂອງເດືອນ 5 ຈະເທົ່າກັບ 1,525,000 ກີບ. ການບັນທຶກບັນຊີແມ່ນຈົດໜີ້ບັນຊີດອກເບ້ຍໜີ້ຄວນເອົາໃຈໃສ່ຄ້າງຮັບ ແລະ ຈົດມີບັນຊີດອກເບ້ຍເງິນກູ້ຢືມຄ້າງຮັບ ຈຳນວນ 1,525,000 ກີບ. ຕໍ່ມາ ການເກັບຄືນເງິນແຮ່ເພື່ອຄວາມສ່ຽງໃນການກູ້ຢືມໜີ້ປົກກະຕິ, ໂດຍວິທີການຄິດໄລ່ແມ່ນເອົາ 50 ລ້ານຄູນໃຫ້ 0.5% ເທົ່າກັບ 250,000 ກີບ. ການບັນທຶກບັນຊີແມ່ນຈົດໜີ້ບັນຊີເງິນແຮ່ ເງິນໃຫ້ກູ້ຢືມແກ່ລູກຄ້າ ແລະ ຈົດມີບັນຊີລາຍຮັບເງິນແຮ່ຈຳນວນ 250,000 ກີບ. ຕໍ່ມາ ການຫັກເງິນແຮ່ເພື່ອຄວາມສ່ຽງໜີ້ຄວນເອົາໃຈໃສ່, ໂດຍວິທີການຄິດໄລ່ແມ່ນເອົາ 50 ລ້ານຄູນໃຫ້ 3% ເທົ່າກັບ 1,500,000 ກີບ, ເຊິ່ງ 3% ແມ່ນໄດ້ອີງໃສ່ອັດຕາສ່ວນເງິນແຮ່ຂັ້ນຕ່ຳ. ການບັນທຶກບັນຊີແມ່ນຈົດໜີ້ບັນຊີລາຍຈ່າຍເງິນແຮ່ເພື່ອຄວາມສ່ຽງໜີ້ຄວນເອົາໃຈໃສ່ ແລະ ຈົດມີບັນຊີເງິນແຮ່ຄວາມສ່ຽງໜີ້ຄວນເອົາໃຈໃສ່ ໂດຍເປັນເງິນ 1,500,000 ກີບ. ວັນທີ 18 ເດືອນ 6 ປີ 2015 ນາງ ຫອມມາລາ ນຳແຊັກລູກຄ້າບັນຊີເງິນຝາກກະແສລາຍວັນຂອງທະນາຄານຕົນ ນາງ ດວງຈຳປາ ຈຳນວນໜຶ່ງສະບັບ ມູນຄ່າ 10 ລ້ານກີບ ມາຊຳລະດອກເບ້ຍເງິນກູ້ຢືມຂອງເດືອນ 4 ເດືອນ 5 ປີ 2015 ແລະ ສ່ວນທີ່ເຫຼືອຊຳລະເປັນຕົ້ນທຶນ. ໂດຍການບັນທຶກບັນຊີແມ່ນຈົດໜີ້ບັນຊີເງິນຝາກກະແສລາຍວັນຂອງລູກຄ້າທີ່ຢູ່ນຳຕົນຈຳນວນ 10 ລ້ານກີບ ແລະ ຈົດມີບັນຊີສິນເຊື່ອເພື່ອການສົ່ງອອກຈຳນວນ 8,475,000 ກີບ ແລະ ຈົດມີບັນຊີດອກເບ້ຍໜີ້ຄວນເອົາໃຈໃສ່ຄ້າງຮັບຈຳນວນ 1,525,000 ກີບ. ຕໍ່ມາ ເກັບຄືນເງິນແຮ່ເພື່ອຄວາມສ່ຽງໜີ້ຄວນເອົາໃຈໃສ່ຈຳນວນ 8,475,000 ກີບ. ໂດຍວິທີການຄິດໄລ່ແມ່ນເອົາ 8,475,000 ກີບ ຄູນໃຫ້ 3% ເທົ່າກັບ 245,250 ກີບ. ໂດຍການບັນທຶກບັນຊີແມ່ນຈົດໜີ້ບັນຊີເງິນແຮ່ເພື່ອຄວາມສ່ຽງໜີ້ຄວນເອົາໃຈໃສ່ ແລະ ຈົດມີບັນຊີເກັບຄືນເງິນແຮ່ເພື່ອຄວາມສ່ຽງໜີ້ຄວນເອົາໃຈໃສ່ຈຳນວນ 254,250 ກີບ. ວັນທີ 30 ເດືອນ 6 ປີ 2015 ທະນາຄານໄດ້ຄິດໄລ່ ແລະ ບັນທຶກດອກເບ້ຍຄ້າງຮັບເຂົ້າເປັນລາຍຮັບຂອງເດືອນ, ເຊິ່ງວິທີການຄິດໄລ່ດອກເບ້ຍຂອງເດືອນ 6 ແມ່ນຈະໄດ້ໄລ່ເປັນຕາຕະລາງ ຍ້ອນວ່າມັນມີການເຄື່ອນໄຫວພາຍໃນເດືອນ. ເລີ່ມຕົ້ນຢູ່ວັນທີ 1 ຍອດເຫຼືອວັນທີ 1 ຈະແມ່ນ 50 ລ້ານກີບ ແລະ ວັນທີ 18 ເດືອນ 6 ຍອດເຫຼືອຈະແມ່ນ 41,525,000 ກີບ ຍ້ອນວ່າລູກຄ້າໄດ້ນຳເງິນມາຊຳລະຕົ້ນທຶນໃນວັນທີ 18 ເດືອນ 6 ເປັນຈຳນວນເງິນ 8,475,000 ກີບ. ຕໍ່ມາວັນທີ 30 ເດືອນ 6 ຍອດເຫຼືອຈະຢູ່ທີ່ 41,525,000 ກີບ. ຕໍ່ມາການຄິດໄລ່ຈຳນວນວັນແມ່ນຈະເອົາວັນທີ 18 ລົບໃຫ້ວັນທີ 1 ຈະເຫຼືອຢູ່ 17 ວັນ ແລະ ວັນທີ 31 ລົບວັນທີ 18 ຈະເຫຼືອຈຳນວນວັນຢູ່ 12 ວັນ ແລະ ວັນທີ 30 ແມ່ນຈະເຫຼືອຈຳນວນວັນຢູ່ 1 ວັນ. ຕໍ່ມາການຊອກຫາຜົນຄູນແມ່ນເອົາຍອດເຫຼືອຄູນໃຫ້ຈຳນວນວັນ ເຊັ່ນ 50 ລ້ານຄູນ 17 ວັນ ເທົ່າກັບ 850 ລ້ານ. ເອົາ 41,525,000 ຄູນໃຫ້ 12 ວັນ ເທົ່າກັບ 54 ລ້ານ 3 ແສນ. ຕໍ່ມາເອົາ 41,525,000 ຄູນໃຫ້ 1 ວັນ ເທົ່າກັບ 41,525,000 ແລະ ຜົນລວມທັງໝົດເທົ່າກັບ 945,825,000 ກີບ. ເຊິ່ງການຄິດໄລ່ດອກເບ້ຍຂອງເດືອນນີ້ຈະເທົ່າກັບ 945,825,000 ຄູນໃຫ້ 18% ຫານໃຫ້ 360 ວັນ ຈະເທົ່າກັບ 472,912.5 ກີບ. ເຊິ່ງການບັນທຶກບັນຊີແມ່ນຈົດໜີ້ດອກເບ້ຍໜີ້ຄວນເອົາໃຈໃສ່ຄ້າງຮັບ ແລະ ຈົດມີລາຍຮັບດອກເບ້ຍຈຳນວນ 472,912.5 ກີບ. ວັນທີ 31 ເດືອນ 7 ປີ 2015 ທະນາຄານຄິດໄລ່ ແລະ ບັນທຶກດອກເບ້ຍຄ້າງຮັບເຂົ້າເປັນລາຍຮັບຂອງເດືອນ ແລະ ທະນາຄານເຫັນດີໂອນໜີ້ຄວນເອົາໃຈໃສ່ຂອງນາງ ຂອບມາລາ ໄປເປັນໜີ້ທວງຍາກ ໂດຍຈັດຊັ້ນໜີ້ເປັນໜີ້ຕ່ຳກວ່າມາດຕະຖານ. ໂດຍການຄິດໄລ່ດອກເບ້ຍຂອງເດືອນນີ້ແມ່ນຈະເອົາ 41,525,000 ຄູນໃຫ້ 18% ຄູນໃຫ້ຈຳນວນວັນ 31 ວັນ ຫານໃຫ້ 360 ວັນ ຈະເທົ່າກັບ 643,638 ກີບ. ເຊິ່ງການບັນທຶກບັນຊີແມ່ນຈົດໜີ້ບັນຊີດອກເບ້ຍໜີ້ຄວນເອົາໃຈໃສ່ຄ້າງຮັບ ແລະ ຈົດມີບັນຊີລາຍຮັບດອກເບ້ຍ ຈຳນວນ 643,638 ກີບ. ຕໍ່ມາທະນາຄານໄດ້ໂອນຕົ້ນທຶນໄປເປັນໜີ້ຕ່ຳກວ່າມາດຕະຖານ ໂດຍຈົດໜີ້ບັນຊີໜີ້ຕ່ຳກວ່າມາດຕະຖານ ແລະ ຈົດມີບັນຊີໜີ້ຄວນເອົາໃຈໃສ່ຈຳນວນ 41,525,000 ກີບ. ຕໍ່ມາທະນາຄານໄດ້ເກັບຄືນເງິນແຮ່ໜີ້ຄວນເອົາໃຈໃສ່ ໂດຍຄິດໄລ່ຄືເອົາ 41,525,000 ຄູນໃຫ້ 3% ຈະເທົ່າກັບ 1,245,700 ກີບ. ເຊິ່ງການບັນທຶກບັນຊີແມ່ນຈົດໜີ້ບັນຊີເງິນແຮ່ເພື່ອຄວາມສ່ຽງໜີ້ຄວນເອົາໃຈໃສ່ ແລະ ຈົດມີບັນຊີເກັບຄືນເງິນແຮ່ເພື່ອຄວາມສ່ຽງໃນການກູ້ຢືມ ເປັນຈຳນວນເງິນ 1,245,750 ກີບ. ພ້ອມນັ້ນ ທະນາຄານຕ້ອງຫັກເງິນແຮ່ຄ່າເສື່ອມມູນຄ່າໜີ້ຕ່ຳກວ່າມາດຕະຖານ ໂດຍວິທີການຄິດໄລ່ແມ່ນຈະເອົາ 41,525,000 ຄູນໃຫ້ 20% ເທົ່າກັບ 8,305,000 ກີບ, ເຊິ່ງ 20% ແມ່ນໄດ້ມາຈາກການກຳນົດຢູ່ໃນອັດຕາສ່ວນເງິນແຮ່ຂັ້ນຕ່ຳ ແລະ ການບັນທຶກບັນຊີແມ່ນຈົດໜີ້ບັນຊີລາຍຈ່າຍເງິນແຮ່ຄ່າເສື່ອມມູນຄ່າໜີ້ທວງຍາກ ແລະ ຈົດມີບັນຊີເງິນແຮ່ຄ່າເສື່ອມມູນຄ່າໜີ້ຕ່ຳກວ່າມາດຕະຖານ ຈຳນວນເງິນແມ່ນ 8,305,000 ກີບ. ຕໍ່ມາທະນາຄານໄດ້ໂອນດອກເບ້ຍຄ້າງຮັບໜີ້ຄວນເອົາໃຈໃສ່ໄປເປັນດອກເບ້ຍຄ້າງຮັບທວງຍາກ, ເຊິ່ງຈະແມ່ນດອກເບ້ຍຂອງເດືອນ 6 ບວກເດືອນ 7 ເປັນຈຳນວນເງິນຢູ່ 1,116,551 ກີບ. ການບັນທຶກບັນຊີແມ່ນຈົດໜີ້ດອກເບ້ຍທວງຍາກຄ້າງຮັບ ແລະ ຈົດມີດອກເບ້ຍໜີ້ຄວນເອົາໃຈໃສ່ຄ້າງຮັບ ຈຳນວນເງິນ 1,116,551 ກີບ. ພ້ອມນັ້ນ ທະນາຄານຕ້ອງເກັບຄືນລາຍຮັບໄປບັນທຶກໄວ້ບັນຊີດອກເບ້ຍທວງຍາກລໍຖ້າສະສາງ, ໂດຍການບັນທຶກບັນຊີແມ່ນຈົດໜີ້ບັນຊີລາຍຈ່າຍຈາກລາຍຮັບທີ່ໄດ້ສົ່ງຄືນ ແລະ ຈົດມີບັນຊີດອກເບ້ຍທວງຍາກລໍຖ້າສະສາງ ຈຳນວນເງິນ 1,116,551 ກີບ. ວັນທີ 16 ເດືອນ 8 ປີ 2015 ນາງ ຫອມມາລາ ນຳເຊັກທະນາຄານ ST ຈຳນວນໜຶ່ງສະບັບມາຊຳລະຕົ້ນທຶນ ແລະ ດອກເບ້ຍທີ່ຍັງຄ້າງຊຳລະທັງໝົດ ແລະ ທະນາຄານກໍໄດ້ສົ່ງມອບຫຼັກຊັບຄ້ຳປະກັນຄືນໃຫ້ຜູ້ກ່ຽວໃນວັນນີ້. ເມື່ອລູກຄ້ານຳເງິນມາຊຳລະຕົ້ນທຶນ, ການບັນທຶກບັນຊີຂອງເຮົາແມ່ນ ຈົດໜີ້ບັນຊີເຊັກຈາກທະນາຄານອື່ນ ແລະ ຈົດມີບັນຊີໜີ້ຕ່ຳກວ່າມາດຕະຖານ ຈຳນວນເງິນ 41,525,000 ກີບ. ພ້ອມກັນນັ້ນ, ຕ້ອງເກັບຄືນເງິນແຮ່ຄ່າເສື່ອມມູນຄ່າໜີ້ຕ້ອງຮັບທວງຍາກ, ໂດຍການບັນທຶກບັນຊີແມ່ນຈົດໜີ້ບັນຊີເງິນແຮ່ຄ່າເສື່ອມມູນຄ່າໜີ້ຕ່ຳກວ່າມາດຕະຖານ ແລະ ຈົດມີບັນຊີເກັບຄືນເງິນແຮ່ຄ່າເສື່ອມມູນຄ່າໜີ້ຕ້ອງຮັບທວງຍາກ ຈຳນວນເງິນ 8,305,000 ກີບ. ເມື່ອທະນາຄານຮັບຊຳລະດອກເບ້ຍໜີ້ທວງຍາກຈາກລູກຄ້າ, ການບັນທຶກບັນຊີແມ່ນຈົດໜີ້ບັນຊີເຊັກທະນາຄານອື່ນ ແລະ ຈົດມີບັນຊີລາຍຮັບດອກເບ້ຍທວງຍາກ ຈຳນວນເງິນແມ່ນ 1,116,551 ກີບ. ຕໍ່ມາທະນາຄານໄດ້ສົ່ງຫຼັກຊັບຄ້ຳປະກັນຄືນໃຫ້ແກ່ລູກຄ້າ, ໂດຍການບັນທຶກບັນຊີແມ່ນຈົດໜີ້ບັນຊີ 9102200 ແລະ ຈົດມີບັນຊີ 9810220 ຈຳນວນ 100 ລ້ານກີບ. ສຸດທ້າຍນີ້ກໍຂໍຂອບໃຈທຸກທ່ານທີ່ຮັບຟັງມາແຕ່ຕົ້ນຈົນຈົບ. ຖ້າມີຂໍ້ຜິດພາດປະການໃດກໍຂໍໂທດຂໍອະໄພດ້ວຍ.